ມື້ທີ 21 ຂອງການເກັບອອມບິດຄອຍ. ມື້ນີ້ຊື້ໄປໄດ້ 1398 ແຊັດຕໍ່ 1 USD ໂດຍລາຄາຕໍ່ 1 ບິດຄອຍຢູ່ທີ່ 71,500 ກັບອີກ 2 US ດອນລາ. ແລ້ວກະເປີດອໍເດີໃໝ່ຢູ່ບ່ອນນີ້. ເປັນຫຍັງຄືເປີດ? ເພາະວ່າມັນມີແກັບຢູ່ນີ້ຕັ້ງແຕ່ມື້ນູ້ນ ວັນທີ 18 ນູ້ນ ແລ້ວເຮົາກະສັງເກດມາສອງສາມມື້ແລ້ວ ເພາະວ່າມັນ ສັງເກດມາຕັ້ງແຕ່ແທ່ງນີ້ຂຽວໆ ອັນເບີເລີ່ມນີ້ ຕອນວັນທີ 23 ເພາະວ່າມັນຂຶ້ນມາເທສແກັບເຮົາ ແລ້ວມັນກະເດ້ງລົງ. ມື້ນີ້ກະຄືກັນ ມື້ວານຄືກັນ ເທສແລ້ວກະເດ້ງລົງ ແລ້ວກະຄິດວ່າມື້ນີ້ມັນກະອາດຈະລົງ ກະເລີຍເປີດອໍເດີໄວ້ ຫວັງວ່າມັນຈະເປັນໄປຕາມທີ່ຄິດໄວ້. ແຕ່ເທຣນມັນກະເປັນອັບເທຣນເດ້ ແຕ່ກະຢ່າແຫຼະ ແລ້ວກະເຂົ້າໄປລະ ເຂົ້າໄປຊະ. ເນາະ ມື້ນີ້ກະເບິດສ່ຳນີ້ລະ ບາຍບາຍ.